ຫຶ? ຂ້ອຍໃຫ້ໄປໂຮງໝໍໃຫ້ແລ້ວຊະວ່າ. ບໍ່ໄປໂຮງໝໍເຮັດແນວໃດ? ໃຫ້ແລ້ວຊະ. ແລ້ວແບບໃດ? ແລ້ວຕາຍໄປເລີຍ. ໂອ້ຍ ໄປຊິເວົ້າແນວນັ້ນ. ໂອ້ຍ ລູກເຕົ້າເບິ່ງຢູ່ ນ້ອຍເນື້ອຕ່ຳໃຈເດີ. ຍ່າງບໍ່ໄດ້ໃຊ່ບໍ່ຂາເຈົ້າ? ໄດ້ຢູ່ ມັນກໍເຖົ້າ. ນີ້ເອົາ ເຮົາຊື້ປາເຜົາມາຝາກເດີ ຍັງອຸ່ນໆຢູ່ນີ້ ກິນນີ້ຈະໄດ້ມີວິຕາມິນ ຈະໄດ້ມີແຮງ. 3 ເມັດ 30 ລາຍນັ້ນກະ 3 ເມັດ 70. ພີ່ນ້ອງເອີຍ ຊັກໂຄກນັ້ນເອົາແບບທຳມະດາເນາະ ໂດຍ ແບບໂຕຕ່ຳໆຫັ້ນ. ແມ່ນ ເອົາໂຕຕ່ຳ. ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ມື້ນີ້ກະບໍ່ຕຽງມາອັບເດດເບິ່ງຫ້ອງນ້ຳນ້ອງອອມສິນ ແຕ່ວ່າເຈົ້າຂອງເຮືອນບໍ່ຢູ່. ອອມສິນ ຢູ່ເຮືອນບໍ່? ມີຊ່ອຍມ້ອຍຢູ່. ແລ້ວເບິດແລ້ວພີ່ນ້ອງ ຫ້ອງນ້ຳຫ້ອງໃນ ລຽບຮ້ອຍເນາະ ລຽບຮ້ອຍ ຮ້ອຍລຽບ. ອັນນີ້ຫ້ອງຂັບຖ່າຍບໍ່ ຫຼືວ່າຈັ່ງໃດ? ເພິ່ນເຮັດສອງຫ້ອງ. ລຽບຮ້ອຍ ລຽບຮ້ອຍ ຍັງແຕ່ຫຼັງຄາ. ບໍ່ຕຽງຊື້ສັງກະສີມາໃຫ້ເພິ່ນ ແຕ່ວ່າເຮົາບໍ່ຈັກວ່າຂະໜາດເທົ່າໃດ ຕ້ອງໄດ້ແທກ ພີ່ນ້ອງເອີຍເນາະ. ມາຖາມເພິ່ນກໍບໍ່ຢູ່ເຮືອນຈ້ອຍ. ໂອ້ຍ ເບີກໍບໍ່ມີ ເບີໂທກໍບໍ່ມີ. ໄປ ແລ້ວຈັ່ງວ່າກັນ ພີ່ນ້ອງເອີຍ. ຢ່າລະ ໄປ ພີ່ນ້ອງເອີຍ ມື້ໜ້າພຸ້ນລະຈະມາຫາເພິ່ນໃໝ່. ອອມສິນ ມາຢູ່ຈ້ອຍ ໄປ ໄປ ພີ່ນ້ອງເອີຍເນາະ ມາຫານ້ອງອອມສິນເພິ່ນບໍ່ຢູ່. ສະບາຍດີເດີພີ່ນ້ອງເດີ. ໂທ້ ເນາະ ທັກທາຍສະບາຍດີຕອນແລງໆ ພີ່ນ້ອງເອີຍ. ນ້ອງອອມສິນບໍ່ຢູ່ເຮືອນບໍ່? ບໍ່ເວົ້ານຳຈ້ອຍ ຈັກໄປໃສ. ໄປ ດຽວຈັ່ງມາຫາເພິ່ນໃໝ່ພີ່ນ້ອງເອີຍ. ອ້າວ ຮະ ສະບາຍດີພີ່ນ້ອງເອີຍ. ໂດຍ ຕໍ່ຈາກຄລິບມື້ວານພີ່ນ້ອງເອີຍ ເຮົາມາຫາເພິ່ນບໍ່ເຈີເນາະ ມາອີກມື້ນີ້. ໄປໃສມື້ວານນີ້ຄືບໍ່ເຫັນ? ມື້ວານນີ້ໄປເຮືອນນ້າສາວດອງ ໄປເຮັດວຽກຊ່ອຍເພິ່ນ. ໂດຍ ຮອດໃສແລ້ວ ຫ້ອງນຸ່ງຫ້ອງນ້ຳເຮົາ? ໃກ້ຊິເປັນຄວາມຈິງແລ້ວ ຫ້ອງນ້ຳກໍ ໃກ້ຊິເປັນຄວາມຈິງ. ໂອ້ໂຫ ເວົ້າຊະຄັກນີ້ ກໍໄດ້ເລີຍ ໄດ້ ເຮົາວ່າເບິ່ງບໍ່ໄດ້ວ່າ ຊິເອົາໄປເບິ່ງກ່ອນບໍ່ນະ. ເບົາໄລ ພີ່ນ້ອງເອີຍ ເປັນແນວໃດຊັ້ນ ພໍ່ເຖົ້າແມ່ເຖົ້າ? ຄືອອດແອດຢູ່ໃນເຮືອນນະ. ພໍ່ເຖົ້າບໍ່ ຫຼືແມ່ເຖົ້າ? ແມ່ເຖົ້າ. ລາວເປັນຫຍັງເກາະ? ໂລກຜູ້ເຖົ້າຫັ້ນແຫຼະ. ຫຼາຍແລ້ວ. ວ່າໃຜເນາະ ເຖົ້າມາແລ້ວ. ເລືອດຂາດ ເລືອດຈາງ. ຫຼາຍຢ່າງ. ຄືກັນກັບແມ່ບໍ່ຕຽງເລີຍ ເລືອດຈາງ ຂາດເລືອດ. ໂຕກໍເຫຼືອງໆ. ແມ່ນ ໂຕເຫຼືອງ ເຫຼືອງໆບໍ່? ມື້ນັ້ນລົງໄປໃສ່ຢູ່ໂຮງໝໍກົງສອງທຸງ. ສະບາຍດີເດີ ສະບາຍດີ. ບໍ່ ດອງຢູ່ໃສ ມີແຕ່ດອງເນາະ ຊ່ວງນີ້ກໍໄດ້ເນາະ. ມື້ອື່ນນີ້ເງິນງ່າຍ. ຕາຍແລ້ວ ຫາແຕ່ເງິນຊ່ອຍດອງແຫຼະ. ຈົນກຶບ ຈົນກອບ. ຈົນກອບບໍ່? ໂອ້ຍ ຈົນໄໝ້ຕິກະເປົາກັນຕິ. ແມ່ນ. ເບິ່ງຈົນບໍ່ຮູ້ຮອດ 10 ມັນນະ. ບໍ່ມີເລີຍເດ້. ໂອ້ ບໍ່ມີໃຫ້ເຫ່ຍນະ. ເອີຍ ເນາະ ພີ່ນ້ອງເອີຍ. ມາຢ້ຽມເບິ່ງຫ້ອງນ້ຳບໍ່? ມາເບິ່ງຫ້ອງນ້ຳເພິ່ນແຫຼະ ສັງກະສີທ່ານໄດ້ຊື້ມາໃຫ້ເພິ່ນນະ. ພີ່ນ້ອງເອີຍ ກໍເລີຍ ເອົ້າ ວ່າ ໃຫ້ແມ່ຕູ້ຂຶ້ນຢ້ຽມເບິ່ງແມ່ຕູ້ກ່ອນຈັກໜ່ອຍ. ຂຶ້ນໄດ້ບໍ່? ໄດ້. ມັນມາ ເປັນແນວໃດ? ເປີດໄຟດູ ເປີດໄຟ ເປີດໄຟ ເປີດໄຟ. ສະບາຍດີແມ່ເຖົ້າ. ສະບາຍດີ. ເປັນແນວໃດ? ເປັນໃດ? ເຈັບຂາ. ຮະ? ເຈັບຂານີ້. ໝົດເຮ່ງອັນນີ້ ເຈັບຂາ. ໂດຍ. ເປັນຍ່າງໄປໃສລູກເອີຍ? ຍ່າງໄປໃສກໍບໍ່ເປັນເລີຍ. ເປັນແລ້ວໄໝເຖົ້າ ຄານໄປ ຕາກໍໄປດູ ບໍ່ ແຕ່ລູກຢູ່ນີ້. ໄປກວດເພິ່ນວ່າເປັນຫຍັງ? ເອົ້າ ກະດູກທັບເສັ້ນຂາດເລືອດ. ກະດູກທັບເສັ້ນຂາດເລືອດອີກ. ໃຊ່ເລືອດແລ້ວຍັງໄປລົງ ໄດ້ບໍ່? ສຽບບໍ່ໄປ ສຽບ. ບໍ່ກ່ຽວກັນໄດ໋ແມ່ ອັນໂຕຕາບໍ່ເຫັນຮຸ່ງກັບເລືອດຫັ້ນບໍ່ກ່ຽວກັນ. ວ່າໃຊ່ເລືອດແລ້ວເຫັນຮຸ່ງແລ້ວວ່າ. ຈັກເປີເຊັນເລືອດ? 18 ເປີເຊັນ. ແຕ່ທ່ານໄດ້ໃສ່ບໍ່ ຫຼືວ່າໃສ່ແລ້ວ? ແຕ່ທ່ານບໍ່ໄດ້ໃສ່. ຍັງຫຼາຍກວ່າແມ່ບໍ່ຕຽງ ແມ່ຕຽງ 15 ເປີເຊັນນີ້. ເຂົາວ່າຈະໄປຫຍັງໝາຍແລ້ວເດ້. ຫຶ? ເຂົາໃຫ້ໄປໂຮງໝໍໃຫ້ແລ້ວຈັ່ງວ່າ. ບໍ່ໄປໂຮງໝໍເຮັດແນວໃດ? ໃຫ້ແລ້ວຈ້ະ. ແລ້ວແບບໃດ? ແລ້ວຕາຍໄປເລີຍ. ໂອ້ຍ ໄປຊິເວົ້າແນວນັ້ນ ໂອ້ຍ ລູກເຕົ້າເບິ່ງຢູ່ ຊິເວົ້າ. ອັນນີ້ທຸກລູກເຕົ້າໄປຫາເງິນ. ອ້າວ ທຸກກໍທຸກແລ້ວ ເຮັດຈັ່ງໃດຊະ? ເຮົາກໍລ້ຽງລູກເຕົ້າມາໃຫຍ່ ບັດເຮົາເຖົ້າມາກໍລູກເຕົ້າກໍລ້ຽງເຮົາເປັນທຳມະດາ ຊິໄປເວົ້າແນວນັ້ນ. ໂພດ. ກິນກໍມີແຕ່ຂ້ອຍຜູ້ດຽວກິນ. ອ້າວ ກໍເຮັດ ລາວນ້ອຍໃຈ ອີບາບລູກ ເດັກຕາຍໃຫ້ມັນແລ້ວຊະລາວວ່າ. ໂອ້ຍ ບໍ່ເວົ້າໄປນັ້ນແຫຼະລູກ ແຮງເຕັກແລ້ວ ລູກເຕົ້າບໍ່ມີກຳລັງໃຈເຮັດງານແລ້ວ ເວົ້າແນວນັ້ນ. ພາຈົນເມື່ອຍ. ເອີ ກໍເມື່ອຍຫັ້ນແຫຼະເຮີ້ຍ. ນ້ອຍໃຈ ນ້ອຍເນື້ອຕ່ຳໃຈເດີ. ໂອ້ຍ ໄຫ້ແມ່ ຢ່າໄຫ້ແມ່. ໄຫ້ແລ້ວບັດ ກະບາບລູກໃຊ່ບໍ່? ຢ້ານລູກບໍ່ມີເງິນຄ້ຳຄົວເພິ່ນ. ເປັນເນາະ ລາວກໍຄິດແຮງເຕັກແຫຼະແມ່ເຖົ້າເອີຍ ເຈົ້າຄິດຫຼາຍແຮງເຕັກ. ຄິດຫຼາຍມັນແຮງໂລກ ມັນແຮງເປັນ ແຮງນານເຊົາ. ຕ້ອງທຳໂຕສະບາຍໆ ມ່ວນຊື່ນນຳລູກນຳເຕົ້າແຫຼະ ວ່າມັນແຮງເຊົາໄວ. ລາວອີບາບລູກລາວ ພີ່ນ້ອງເອີຍເນາະ. ບໍ່ຈັກອີບາບແລ້ວມັນເປັນ ພໍ່ແມ່ເປັນກັບລູກເຕົ້າກໍເປັນໜ້າທີ່ຂອງລູກແລ້ວ ຕ້ອງຫາເບິ່ງແມ່ ເຮັດແນວໃດຊັ້ນນະ? ມັນເປັນໜ້າທີ່ຂອງລູກຢູ່ແລ້ວ. ເຮົາກໍຄືກັນ ພາແມ່ໄປຕະຫຼອດ ຕະຫຼອດຈັກເທົ່າໃດປີແລ້ວ ກໍເຮັດຈັ່ງໃດກໍແມ່ເນາະ. ຈົນສຸດຄວາມສາມາດພຸ້ນແຫຼະ ໄປໃສກໍໝໍບໍ່ຮັບ ບໍ່ຮັບ ກໍຈັ່ງວ່າຈັ່ງຢຸດ ເຮັດແນວໃດກໍນີ້ ກໍເຮົາກໍປົວໄປຫັ້ນແຫຼ້ວ. ຈົນ ເຄີຍບອກເພິ່ນຢູ່ ບໍ່ໃຫ້ເພິ່ນຄິດ. ໂຕເຈົ້າຄິດນັ້ນແຫຼະ ມັນແຮງເຕັກ ບໍ່ຄິດເດີ. ອອກເອງລູກເອີຍ ມັນອອກເອງ. ໂອ້ຍ ຜູ້ເຖົ້າພີ່ນ້ອງເອີຍເນາະ ຄິດນ້ອຍເນື້ອຕ່ຳໃຈ. ເຈົ້າລ້ຽງລູກນີ້ຍາກບໍ່? ລຳບາກບໍ່ ລ້ຽງລູກ? ຮະ ຍາກຢູ່ບໍ່? ກໍຍາກແລ້ວ ນີ້ ກໍເຈົ້າລ້ຽງລູກກໍຍາກຄືກັນ ລຳບາກຄືກັນ. ບັດນີ້ເຈົ້າກໍ ເຈົ້າເຈັບເຈົ້າປ່ວຍ ລູກກໍຕ້ອງຕອບແທນເຈົ້າ ກໍຕ້ອງລ້ຽງເຈົ້າເປັນທຳມະດາ. ຊິໃຫ້ແບບເຈົ້າລ້ຽງລູກຕະຫຼອດມັນກໍບໍ່ໄດ້ ລູກໃຫຍ່ແລ້ວກໍລູກລະຫາລ້ຽງເຈົ້າ. ລ້ຽງກໍລ້ຽງໂພດ ລ້ຽງກໍລ້ຽງໂພດ. ເອົາ ບໍ່ຈັກໂພດແລ້ວມັນເປັນ ເຮັດຈັ່ງໃດ ເຮົາກໍບໍ່ໄດ້ຢາກເປັນເນາະ ມັນເປັນເອງມັນ ເຮັດຈັ່ງໃດຊັ້ນ? ເງິນລູກຫາກໍບໍ່ມີ. ເງິນລູກຫາກໍບໍ່ມີ. ກິນເຂົ້າແລ້ວມື້ນີ້ ກິນເຂົ້າກິນນ້ຳແລ້ວ? ກິນແລ້ວ. ໄດ້ຫຍັງກິນມື້ນີ້? ຊີ້ນ. ເພິ່ນວ່າຂາດສານອາຫານໃຊ່ບໍ່ ຫຼືວ່າແນວໃດ? ໂອ້ ກໍວ່າເນາະ. ໃຫ້ຄັກໃຫ້ແນ່. ໂອ້ຍ ຊຸມື້ຄິດແລ້ວກໍນ້ອຍໃຈເດ້. ເອົາ ໄປເອົາອັນປາ ໂດຍ ໃນລົດເຮົານະ ປານິນ ບໍ່ຕຽງຊື້ປາເຜົາມາ ເອົາໃຫ້ລາວພໍໄດ້ກໍກິນກັນ. ໄຫ້ ຢ່າໄຫ້ ໂອ້ຍເນາະ ບາດ ຍ່າງບໍ່ໄດ້ໃຊ່ບໍ່ ຂາເຈົ້າ? ໄດ້ຢູ່ ໄດ້ເຖົ້າ. ມັນຄືມີແນວດຶງລົງ ລົມແລ້ວ ລົມຂາດນີ້. ເຈົ້າອາຍຸຈັກປີກ່ອນແມ່ເຖົ້າ? ປະມານ 60. ມັນກໍເປັນແບບຊີ້ທຸກຄົນ ໃຜກໍຄືກັນ ແມ່ເຮົາກໍຄືກັນ ເປັນຮອດອາຍຸຮອດ 50 ປາຍແລ້ວ 60 70 ປາຍແຮງເຕັກ ມີແຕ່ແນວເປັນແຫຼະ ແຕ່ເຮັດຈັ່ງໃດມັນຮອດມັນເປັນກໍເປັນກໍປົວ. ມັນໄດ້ດົງ ເປັນຫຍັງ? ອັນນີ້ເປັນຫຍັງ ເປັນໄຂ້ດົງ. ນີ້ເອົາ ເຮົາຊື້ປາເຜົາມາຝາກເດີ ຍັງອຸ່ນໆຢູ່ນີ້ ກິນອັນນີ້ຊິໄດ້ມີວິຕາມິນ ຊິໄດ້ມີແຮງ ປາເຜົາໂຕບັກໃຫຍ່ໆນີ້. ບໍ່ໃຫ້ ບໍ່ໃຫ້ ຍິບ ໃຫ້ຄັກໃຫ້ນີ້. ເອີ ໂອ້ຍ ກະບາ ຮະ ໃຫ້ເບິດຄືນ. ເອົາໄວ້ຊື້ຂະໝາກກຳພູຄ້ຽວເດີ. ຢ່າໃຫ້ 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 ມິດບາດນີ້. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ. ໄປກິນເດີ ກິນຫຼາຍໆເດີ ຈັ່ງໄດ້ມີແຮງ ປານີ້ມີວິຕາມິນ. ຫາກິນເຂົ້າໜຶ້ງມື້ນີ້. ຫື? ຫາກິນເຂົ້າໜຶ້ງມື້ນີ້ ກິນເຂົ້າໜຶ້ງມື້ນີ້. ເຂົ້າໜຶ້ງຫາກິນມື້ນີ້. ແຕ່ເກົ່າກິນເຂົ້າຫຍັງ? ກິນເຂົ້າຫຸງ ເຂົ້າເຈົ້າຕິ. ເພິ່ນວ່າເປັນຫຍັງແດ່ນະ ໄປກວດ? ກິນເຂົ້າໜຶ້ງ ຂາດເລືອດ ຂາດເລືອດ ເປັນກະເພາະ ເປັນເຊິ່ງ ແລ້ວກໍໄທລອຍອັກເສບ. ເອີ ເພິ່ນວ່າ ຄືກັນ ມີ ແລ້ວກໍຫຼາຍຢ່າງ ຖ້າມັນໄດ້ເປັນແລ້ວກໍເປັນຫຼາຍຢ່າງ. ເປັນໄປຈັກນຳ ເຈົ້ານຳບໍ່ທັນ. ຈັກເດືອນແລ້ວເປັນປ່ວຍມາ? ໄອ ໄອເຈັບໝົດເລີຍ ເຈັບໝົດ. ດຽວກໍເຊົາ ດຽວກໍເຊົາ ກິນຢາເປັນຫຍັງ ດຽວກໍເຊົາດອກ. ຕາຍໃຈຈະມາກວ່າ. ບໍ່ເວົ້າແລ້ວນີ້ນະ ລູກກໍບໍ່ມີກຳລັງໃຈແລ້ວ ໄປຊິເວົ້າແນວນັ້ນ ເວົ້າ ລູກເບິ່ງແຍງຢູ່ ລູກຮັກລູກແພງຢູ່ ຊິເວົ້າເລື່ອງຕົງເລື່ອງຕາຍ. ຂ້ອຍໄປສຳບາຍຕາຍແລ້ວ. ໂອ້ຍ ບໍ່ແລ້ວ ສຳບາຍຢູ່ເຈົ້າ ບັດລູກຜົວນີ້ແຫຼະຊິຢູ່ແນວໃດ? ແມ່ບໍ່ຢູ່ແລ້ວ. ອັນນີ້ໃຄແນ່ ພໍມີເຫື່ອມີແຮງເຮັດວຽກເຮັດງານ ແມ່ຢູ່ນຳ ໃຫ້ຄິດເຫັນລູກເຫັນເຕົ້າຫັ້ນແຫຼ້ວ ບໍ່ຄິດເຫັນເຈົ້າຂອງກໍໄດ້. ບໍ່ໄດ້ເຮັດງານຫຍັງ ຢູ່ ຄິດແຕ່ແນວດຽວ ໂອ້ຍ ເນາະ ໄປຄິດຫຼາຍໂພດ. ຫາເງິນຫາຄຳ ຄັນຫາເງິນຄຳມາກໍພໍດີເໝາະຊິເພິ່ນ ເພິ່ນຄິດແຕ່ແນວນີ້ຢູ່ ບໍ່ຈັກເລີຍ. ບໍ່ໃຫ້ຄິດແນວນັ້ນແຫຼະ ຄິດແລ້ວຄິດຫຼາຍໂພດ ພີ່ນ້ອງເອີຍ. ຄິດລູກເຕົ້າຫາເງິນມາກໍໃຫ້ ເອົາມາໃຫ້ແຕ່ລາວຊີ້ນະ ບໍ່ຄິດແນວນັ້ນແລ້ວ ເຮັດແນວໃດ? ຫາເງິນມາກໍບໍ່ໄດ້ລູກ ໃຫ້ໄປໝົດ. ກໍຜົວແມ່ເດ້ ບໍ່ເປັນຫຍັງດອກ. ຄິດແຕ່ແນວນີ້ ໂອ້ຍ ຫາເງິນຫາຄຳມາ ບໍ່ໄດ້ໄປສັ່ງ ມີແຕ່ເໝາະແຕ່ໂຕເອງ. ຈັກຮູ້ແຫຼະ ເປັນ ເອົາ ໂອເຄເດີ ເຮົາໄປເຮືອນນ້ອງອອມສິນກັນເດີ ເຊົາໄວໆເດີແມ່ເດີ. ໂດຍ ໂດຍ ໂດຍ. ໂອ້ຍ ເຊົາ ເຊົາ ຢ່າໃຫ້ ຢ່າໃຫ້ ໂອ້ຍເນາະ ມາແຕ່ໃຫ້ ໃຫ້ກັນເບິ່ງບາດນີ້. ເອີ ໄປ ໄປ ພີ່ນ້ອງເອີຍ. ລູກເຂີຍກໍມານັ່ງໄຫ້ຢູ່ກ້ອງຕາລ່າງ. ຜູ້ເຖົ້າເອີຍເນາະ ເຮັດແນວໃດ? ແມ່ນ. ນ້ອຍເນື້ອຕ່ຳໃຈ ພີ່ນ້ອງເອີຍ. ລູກເຕົ້າຫາເງິນ ໄປໂຮງໝໍຍາມໃດມີແຕ່ບໍ່ໄປນະ. ເອີ ບໍ່ຢາກໄປ ຍາກເດ້ເນາະ ຍາກ. ແຕ່ໄປໃສ່ເລືອດກໍຍັງວ່າຢ້ານ. ຢ້ານຖືກເລືອດຄົນຜີບ້າ. ເພິ່ນກໍຕວດຄັກແນ່ວ່າບໍ່ເປັນຫຍັງດອກ. ກ່ອນເພິ່ນຊິໃສ່ໃຫ້ຄົນ ມັນກໍບໍ່ແມ່ນວ່າຊິເພິ່ນໄດ້ເພິ່ນໃສ່. ຜູ້ເຖົ້າເອີຍ ນີ້ແຫຼະ ແມ່ນ ເຂົ້າໃຈ ເວົ້າຍາກ ເຮັດແນວໃດ? ແມ່ນ ຄ່ອຍເວົ້າຄ່ອຍອ່ອຍໄປແຫຼະ ເຮັດແນວໃດ? ເອີ ຢາກໄປ ຄືກັນເບິດ ຜູ້ໃດກໍຜູ້ເຖົ້າ ເສຍດາຍເງິນ. ໄປຊັ້ນເດີ ໄປເຮືອນນ້ອງອອມສິນກ່ອນ ບໍ່ໄລ. ໂດຍ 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 ໂດຍ. ໂອ້ຍ. ບໍ່? ເອົ້າ ຊ່າງວ່າແທ້. ໄປ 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 ຄວາຍໃຜນີ້? ມາມື້ວານບໍ່ເຫັນລາວ ພີ່ນ້ອງເອີຍ. ລຽບຮ້ອຍ ຂຶ້ນໂຄງລຽບຮ້ອຍແລ້ວ. ໂດຍ. ປາໂທ້ ໄດ້ສັງກະສີ. ແທກແລ້ວບໍ່? ແທກແລ້ວ ລຽບຮ້ອຍແລ້ວ. ເທົ່າໃດນະ? ຂ້າງນີ້ກະ 3 ເມັດ 30 ລາຍນັ້ນກະ 3 ເມັດ 70. 3 ເມັດ 30. ໂດຍ. 3 ເມັດ 70. ໂດຍ. ແບບໃດບາດນີ້? ດຽວ ຄວາມຍາວນີ້ 3 ເມັດ 30. ໂດຍ. ອໍ ຄວາມກວ້າງໄປ 3 ເມັດ 70. 3 ເມັດ 70. 3 ເມັດ 3 ເມັດ 30 ເນາະ. 3 ເມັດ 70. ດຽວຊິຊື້ສັງກະສີມາໃຫ້ ສະໂຄກບໍລີຊື້ມາໃຫ້ແລ້ວບໍ່? ຫຼືຍັງທັນໄດ້ຊື້? ບໍ່. ທັນໄດ້ມີບໍ່? ໂອເຄ ໂອເຄ ດຽວຊິຊື້ມາໃຫ້ເລີຍ. ອັນໃດເຮົາຈະຖາມເຈົ້ານັ້ນແຫຼະ ມາມື້ວານນີ້ກໍບໍ່ເຫັນເນາະ ແຕ່ວ່າມັນແລ້ວເບິດລະພີ່ນ້ອງເອີຍ ມີແຕ່ຊິຊື້ມາໃຫ້ລາວ. ປະຕູປະຕ່າງນີ້ທັນໄດ້ຕິດບໍ່? ຍັງ ວ່າຖ້າມຸງສັງກະສີກ່ອນ ຢ້ານມັນຖືກແດດຖືກ ຢ້ານຖືກແດດ ມັນຊິຫຼົບແດດໄດ້. ໂອ້ ສັງກະສີກ່ອນຈັ່ງຊິໃສ່. ພີ່ນ້ອງເອີຍ ຊັກໂຄກນັ້ນເອົາແບບທຳມະດາເນາະ ໂອ້ຍ ແບບໂຕຕ່ຳໆຫັ້ນ. ເອົາໂຕຕ່ຳ. ໄດ້ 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 ເອົາມາກໍຊິກໍ່ກ້ອນອິດໃສ່ເດ້ ກໍຊິມາ. ໂອເຄ ໂອ້ ງາມ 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 ລຽບຮ້ອຍ ລອຍລຽບ ພ້ອມເບິດແລ້ວເນາະ ມີແຕ່ສັງກະສີມາຕິດຕອກໃສ່ເລີຍ ແມ່ນບໍ່? ພີ່ນ້ອງເອີຍ ໃສນ້ອງອອມສິນໄປໃສ? ນ້ອງອອມສິນໄປເຮັດງານເດ້. ເຮັດງານຢູ່ໃສ? ເຮັດງານຢູ່ເຊໂນນີ້. ເຮີ້ຍ ເຮັດງານຫຍັງຫັ້ນນະ? ງານຫຍັງ ຂາຍເຄື່ອງຂາຍສົ່ງຫັ້ນເດ້ ວ່າຢູ່ໜ້າວັດ ໜ້າວັດສາມແຍກ. ໜ້າວັດ ຂາຍສົ່ງ ໜ້າວັດສາມແຍກ. ໂດຍ. ຂາຍສົ່ງ ເຮົາກໍໄປວັນສຸກ. ຢາກໄປແລ້ວໄປ. ໃຜຕິດຕໍ່ໄປ ໃຜພາໄປ? ໃນບ້ານນີ້ເດັກນ້ອຍກໍສອງຄົນ ສາມຄົນໄປ ພໍດີໝູ່ເມືອເດ້ ແລ້ວກໍຢາກໄປແລ້ວໄປກ່ອນ. ເດືອນເທົ່າໃດເພິ່ນໃຫ້? ມາໃໝ່ໆ ຫາວ່າເດືອນ 1.5 ລ້ານ. ຄັນເພິ່ນເຮັດວຽກຂະຫຍັນແລ້ວກໍ 1.6 ລ້ານ 1.7 ລ້ານ. ທົດລອງເບິ່ງ ຢາກໄປ. ໂອ້ຍເນາະ ເອົ້າ ອັນນີ້ຊິເຮັດຫ້ອງຫຍັງເອື້ອຍໂຕນີ້? ອັນນີ້ຊິກໍ່ອ່າງ ຫາກໍຊື້ອິດອັນນຳແມ່ຍາຍນັ້ນເດ້ ອິດບໍ່ພໍກໍໄປຊື້ອິດນຳແມ່ຍາຍ. ອ່າງໂຕອາບນ້ຳບໍ່? ໂດຍ. ອັນນີ້ໂຕເຮັດຫ້ອງອາບນ້ຳເນາະ ອັນນັ້ນຫ້ອງຖ່າຍ. ກໍ່ອ່າງ ຕັດເຄິ່ງເລີຍ. ບໍ່ ບໍ່ຕັດ ນີ້ລາຍນີ້ມານີ້ກໍພໍ. ຄືບໍ່ຕັດເຄິ່ງໂລດ ມັນຈັ່ງງາມ. ຕັດເຄິ່ງພີ້ ເອົາຝັ່ງນີ້ເປັນອ່າງເລີຍ. ນັ້ນແຫຼະ ຝັ່ງນີ້ກໍຢືນອັບ ນີ້ຕັດມານີ້ນະ. ນີ້ໆໆ ວ່າຊິເຮັດໄວ້ປະມານ ເຮັດປະມານນີ້ ມັນ ຢ່າມັນຊົງຂີ້ນ້ອຍກະເຈາະຢູ່ແທ້ ພວກກະເທີນ ຄວາມຄິດເຮົາວ່າ ຕັດມາຊີ້ໂລດ ແລ້ວກໍອັນນັ້ນເປັນອ່າງເລີຍ ແລ້ວກໍອາບເລີຍ. ກໍມາຊີ້ ແລ້ວກໍມາຊີ້ອີກ ຍັງຊິເສຍຫຼາຍນະ ເຮົາວ່ານະ ຄວາມຄິດເຮົາເນາະ ກໍແລ້ວແຕ່. ອໍ ທາງນີ້ກໍເອົາປະມານສາມກ້ອນເນາະ ທາງນີ້ກໍສອງກ້ອນ ກໍຂຶ້ນຈາກສີ່ກ້ອນ ຄວາມສູງຫັ້ນນະ. ມັນບໍ່ນ້ອຍບໍ່? ມັນເອົາເຈາະຢູ່ບໍ່? ຈັກສີ່ກ້ອນ. ເປີດນ້ຳໃສ່ກໍ ຄວາມຄິດຫັ້ນນະ. ຄັນຊິເອົາລາຍນີ້ພັດຫຼາຍໂພດຫັ້ນນະ ຢ້ານນ້ຳໃສ່ກໍອັນນັ້ນອີກ ວ່າເດ້. ມັນເປັນຫຍັງ ນ້ຳຫຼາຍແຮງສະບາຍແຫຼະ ເວລາຕົກຕັກເປັ່ງໄວ້ ແລ້ວກໍເວລາຕັກຫົດຕັກຫຍັງແຮງສະບາຍແຫຼະ ເຮົາວ່ານະ. ມັນໜ້ອຍ ຢ້ານວ່າເວລາໄຟດັບໄຟຫຍັງມາ ບັດໃຊ້ບໍ່ພໍອີກ ມັນຫຼາຍມັນດີແລ້ວ. ກໍເຕັມອັນນີ້. ກໍ່ຂຶ້ນມາພີ້ເລີຍນີ້ ຕານີ້ມາແລ້ວກໍຈຸດນີ້ເລີຍນີ້ ອັນນັ້ນເປັນອ່າງເລີຍ. ຊາວເຄີຍເຮັດແບບນັ້ນຫັ້ນນະ ກໍແລ້ວແຕ່ເຈົ້າດອກ ເຈົ້າຢາກໄດ້ໃດກໍຢ່າ ແຕ່ວ່າ ເຮັດອ່າງໃຫຍ່ເລີຍນະ. ແມ່ນ ແຕ່ຄວາມຄິດເຮົານະເປັນແບບນັ້ນ ມັນຈັ່ງສະບາຍ ເວລາອາບກໍຢືນອາບຢູ່ພີ້ແຫຼະ ມັນກວ້າງນີ້ເດ້. ຖ້າວ່າຊິໃສ່ຊັກໂຄກນັ້ນນີ້ເລີຍກໍແມ່ນຢູ່ ກໍມານີ້ ມານີ້ແຫຼະ ອັນນັ້ນໃສ່ຊັກໂຄກ ແຕ່ວ່າຊັກໂຄກ ໃສ່ອ່າງນ້ຳແຫຼະ ຊັກໂຄກບໍ່ໄດ້ໃສ່ເດ້ ຊັກໂຄກຢູ່ພຸ້ນ. ໃສ່ຄວາມຄິດຂອງເຮົາດອກ ມັນຈັ່ງກວ້າງຫັ້ນນະ ກວ້າງໃນນ້ຳມັນກໍພຽງພໍ ເຮົາເປັ່ງໄວ້ແຫຼະ ຈະໃຊ້ໄດ້ດົນໆ ຫຼາຍມື້ ຖືກຫາໄຟດັບໄຟຫຍັງ ໄຟບໍ່ມາ ນ້ຳບໍ່ຂຶ້ນ ມັນກໍສະບາຍ. ເຜື່ອໄວ້ເນາະ. ເອົ້າ ເຜື່ອໄວ້ ເຈົ້າໃສ່ກະເຈາະນ້ອຍໆ ຊ່ຳກະຖັງນີ້ ບັດເປັ່ງຫັ້ນ ໄປອາບຊັກເສື້ອຜ້າເບິດ ລາງເທື່ອໄຟດັບໄຟຫຍັງ ມັນນ້ຳບໍ່ຂຶ້ນບໍ່ຫຍັງໄດ້ໃສ ມັນກໍຍາກອີກ. ແລ້ວເຂົາອັນຂັດມັນກ່ອນ. ແຕ່ເວລາເປັ່ງນ້ຳເປັ່ງຫຍັງເດ້ ເພາະວ່າບໍ່ໄດ້ປູກກະເບື້ອງເດ້ ຝານີ້ ໂດຍ ຂັດມັນເອົາ. ຂັດມັນ ຂັດ ຂັດ ແມ່ນ ຂັດມັນ ອັນນີ້ກໍຊິເທກ່ອນເທື່ອໜຶ່ງ ເທເຜື່ອອີກ ເຜື່ອນ້ຳມັນບໍ່ຢູ່ເດ້. ນີ້ລະຂັດມັນ ນີ້ກໍຂັດມັນ. ໂດຍ ແລະຄວາມຄິດ ເອົາລະ ຈັ່ງວ່າກັນດອກ ດຽວຊິຊື້ນັ້ນມາໃຫ້ເດີ ດຽວຊື້ສັງກະສີມາໃຫ້ ພີ່ນ້ອງເອີຍ. ເອົາ ອັນນີ້ປາເຜົາມາຝາກ. ໂດຍ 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 ໄປກິນຜູ້ດຽວແຫຼະ ລູກບໍ່ຢູ່ເລີຍເນາະ. ໂອ້ຍ ພີ່ນ້ອງເອີຍ ເພິ່ນໄດ້ ເພິ່ນບໍ່ໄດ້ ເພິ່ນຊິມາ ບໍ່ມາເລີຍບໍ່ ຫຼືວ່າເຮັດວຽກຈົນນັ້ນພຸ້ນບໍ່ ຫຼາຍເດືອນ ຢູ່ໃຫ້ຄົບເດືອນພຸ້ນແຫຼະ ວ່າຄັນຢູ່ໄດ້ກໍຢູ່ໃຫ້ຄົບເດືອນພຸ້ນແຫຼະ. ໂອເຄ ໂອເຄ ໄປຊະ ມື້ອື່ນຊິຊື້ມາໃຫ້ເດີ. ໂດຍ ມັນມີຫຍັງແດ່ຂາດ? ກໍໂອເຄເບິດແລ້ວເນາະ. ສອງຢ່າງຫັ້ນເນາະ ເພາະວ່າຂອງງໍຂອງຫຍັງ ບໍ່ເຕັງກໍຊື້ມາໃຫ້ເບິດແລ້ວ. ໂອເຄເດີ ເດີ ດຽວມື້ອື່ນເຈີກັນ. ໂດຍ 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 ໄປພີ່ນ້ອງເອີຍ ເນາະ ນີ້ແຫຼະທາງຫຼັງ ຮຽບຮ້ອຍ. ໄປ ມີແຕ່ວ່າຕຽງກໍຊິຂໍໂຕເດີນທາງກ່ອນ ບັດນີ້ມື້ອື່ນຊິຊື້ສັງກະສີມາໃຫ້ລາວເນາະ. ຈັ່ງໃດກໍຂໍຂອບບຸນຂອບຄຸນພໍ່ຈັດກັບແມ່ເກສາທີ່ຊ່ອຍທາງຄອບຄົວນ້ອງອອມສິນ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ເດີນທາງໄປທາງໃດກໍຕະຫຼອດປອດໄພເດີ ພໍ່ກັບແມ່ ເຮັດທຸລະກິດການງານໃດໆກໍຂໍໃຫ້ຈະເລີນຮຸ່ງເຮືອງເນາະ ສາທຸເດີ. ໄປວຽກຕໍ່ ບາຍບາຍ.